ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເນາະ. ຝົນຕົກຟ້າຮ້ອງມາແລ້ວ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະຊິພາພີ່ພານ້ອງເບິ່ງຫຼັງຄາເນາະ ທີ່ວ່າທາງຊ່າງເພິ່ນສ້ອມ ພໍ່ແມ່ພີ່ນ້ອງເອີຍ. ມາຕວດສອບເບິ່ງເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າຊ່າງເພິ່ນເຮັດເພິ່ນຫຍັງ ພໍ່ແມ່ພີ່ນ້ອງເອີຍ ກະແຕ່ລະຈຸດແຕ່ລະບ່ອນກະຮົ່ວຄືເກົ່າ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະບໍ່ຮູ້ຊິເຮັດຈັ່ງໃດເນາະ. ໃສ່ຟືນໃສ່ໄຟກະບໍ່ມີໄຟດອກ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະບໍ່ໄດ້ສຽບເນາະ. ອີກຢ່າງກະຢ້ານໄຟຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນ້ຳອັ່ງເບິດທີບເບິດແດນ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ທາງສາວນວນກະໄດ້ ນ້ຳຖ້ວມບ້ານແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ມາເບິ່ງຈຸດນີ້ບາດນີ້ເນາະ. ແຕ່ລະຈຸດ ພໍ່ແມ່ພີ່ນ້ອງເອີຍ ເພິ່ນປ່ຽນນັອດແຕ່ລະຮ່ອງລະຮ່ອງນີ້ລະເນາະ. ອັນນີ້ກະຄືທາງຫ້ອງຢູ່ຫ້ອງນອນ ທາງນ້ອງກວກເພິ່ນ ກະຮົ່ວຢາດຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ທາງສາວນວນກະຂຶ້ນຖ່າຍຈຸດທີ່ຢາດບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ກະຕາມນີ້ລະເນາະ. ແຕ່ວ່າບໍ່ຢາກເຫັນຊັດເຈນປານໃດ ແຕ່ລະເສັ້ນໄມ້ລະ ພໍ່ແມ່ພີ່ນ້ອງເອີຍ ຍາວຢຽດເລີຍນີ້ເນາະ. ຈຸດນີ້ກະຢາດປັບ ປັບ ພໍ່ແມ່ພີ່ນ້ອງເອີຍ ຫຼາຍບ່ອນຫຼາຍທີ່ຫຼາຍຈຸດ ກະໃຫ້ທາງຊ່າງເພິ່ນແກ້ໄຂ ກະຍັງຄືເກົ່າ ຮົ່ວລົງຍາວໆຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຈົນປັນຍາແລ້ວ ທາງສາວນວນກະໄດ້ ອາດຊິເຮັດຫຼັງຄາໃໝ່ ກະບໍ່ມີເງິນມີຄຳ ພໍ່ແມ່ພີ່ນ້ອງເອີຍ. ພໍໄດ້ແຕ່ເບິ່ງໄດ້ແຕ່ແນມນີ້ລະເນາະ. ກະຄືວ່າແຫຼະ ມັນກະປີກ່ອນໆກະບໍ່ໄດ້ໜັກໜາຂະໜາດນີ້ ພໍ່ແມ່ພີ່ນ້ອງເອີຍ. ແຕ່ມາຕົກປີນີ້ແລ້ວກະ ໂອ້ຍເນາະ ກະເລີຍມີອ້າຍໃຈດີເພິ່ນຊ່ອຍເຂົ້າມາຫັ້ນລະເນາະ ໃຫ້ທາງສາວນວນຫາຊ່າງມາແກ້ໄຂເດີວ່າຊັ້ນເນາະ. ປ່ຽນຕະປູອອກ ແລ້ວກະເອົານັອດໃສ່ໃໝ່ ກະຄິດວ່າມັນຊິດີກວ່າເກົ່າ ພໍ່ແມ່ພີ່ນ້ອງເອີຍ. ແຕ່ກັບຄືຄ້າຍໆຈະແຍ່ກວ່າເກົ່າຫັ້ນລະ ທາງສາວນວນວ່າເນາະ. ແບບຄ້າຍໆແບບແຮງກວ່າເກົ່າຫັ້ນລະ ພໍ່ແມ່ພີ່ນ້ອງເອີຍ. ແບບຄ້າຍໆແບບເພີ່ມເຕີມ ຮູເກົ່າກາຍເປັນຮູໃຫຍ່ຫັ້ນລະເນາະ. ແຕ່ວ່ານ້ຳຢົດນີ້ມັນຢາກແຮງກວ່າເກົ່າ ພີ່ນ້ອງເອີຍ. ນີ້ຄືຫຼັງຄາເນາະ ນີ້ປຽກເບິດ. ນີ້ກະຄືໂຕະໂທລະທັດທີວີ ພໍ່ແມ່ພີ່ນ້ອງເອີຍ. ປຽກເບິດ ຜ້າຮອງນີ້ກະເນາະ ນີ້ ຕ້ອງອອກໄປຕາກໄປຫຍັງອີກ. ໂອ້ຍ ບໍ່ຢູ່ບໍ່ນອນບໍ່ເປັນຕາເອົາ ພີ່ນ້ອງເອີຍ ແຕ່ລະຈຸດແຕ່ລະບ່ອນ. ເມື່ອຍຫຼາຍ ທາງສາວນວນກະໄດ້ ຈັກຊິເຮັດຈັ່ງໃດພຸ້ນ ປຽກເບິດ ພື້ນກະບໍ່ມີຮອດບ່ອນນັ່ງບ່ອນເຊົາ. ບໍ່ເຄີຍພົບເຄີຍພໍ້ ບ້ານຄົນອື່ນກະເປັນແບບຄືບ້ານສາວນວນຢູ່ບໍ່ເນາະ. ໂອ້ ບໍ່ເປັນຕາເອົາ ພີ່ນ້ອງເອີຍ ເຄື່ອງຂອງໃຊ້ ຜ້າເຫາະຜ້າຫົ່ມ ຄືວ່າແຫຼະ ທາງສາວນວນກະ ຖ້າມີໃຜເລາະໃຜຫຼານແຮ່ງຊິໂຍດທັບຫົວ ພີ່ນ້ອງເອີຍ. ນີ້ໃຜເລາະໃຜຫຼານກະບໍ່ມີເນາະ ແບບຫຼັງຄາໂດດໆເລີຍ ພີ່ນ້ອງເອີຍ ຍັງບໍ່ໄດ້ຕົບໄດ້ແຕ່ງພາຍໃນເນາະ. ຖ້າມີໃຜຫຼານນີ້ກະ ຝົນຢາດຝົນຮົ່ວແບບນີ້ກະອາດຊິໂຍດ ຫຼືວ່າທັບຫົວໄດ້ ພີ່ນ້ອງເອີຍ. ຄັນຝົນບໍ່ແຮງເດ້ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າຝົນແຮງຕົກໜັກ ແຮງຊິກວ່ານີ້ ສາວນວນວ່ານີ້. ນ້ຳອັ່ງເບິດທີບເບິດແດນ ພີ່ນ້ອງເອີຍ ຖ້ວມໃນບ້ານເລີຍເນາະ. ໂອ້ ຊິໄດ້ຖູ ແລ້ວກະໄດ້ເຊັດ ພີ່ນ້ອງເອີຍ ບໍ່ນັ້ນບໍ່ແຫ້ງແນ່ນອນເນາະ. ປຽກເບິດ ພີ່ນ້ອງເອີຍ ແຕ່ລະຈຸດແຕ່ລະບ່ອນ. ເມື່ອຍ ທາງສາວນວນກະໄດ້ ຈັກຊິວ່າຈັ່ງໃດເນາະ. ວ່າຊິດີຂຶ້ນມາແຮງກວ່າເກົ່າ ພີ່ນ້ອງເອີຍເນາະ. ນ້ຳອັ່ງເບິດທີບເບິດແດນເນາະ ຢາກພໍໆເກົ່າຫັ້ນລະ ພີ່ນ້ອງເອີຍເນາະ ຢາກຄືເກົ່າຫັ້ນລະ. ກະບ່ອນຢູ່ບ່ອນນອນ ນ້ອງກວັກກະຮົ່ວ ພີ່ນ້ອງ ຮົ່ວບ່ອນນອນເພິ່ນເລີຍເນາະ. ວ່າຍັງບໍ່ໄດ້ເຮັດໄດ້ຂັນໄດ້ເຮັດຫ້ອງເຮັດຫຍັງໃຫ້ເພິ່ນ ພີ່ນ້ອງເອີຍ. ວ່າເບິດທີບ ຜູ້ຫຼັງຄາເທິງ. ແຕ່ລະຈຸດແຕ່ລະບ່ອນ ຫຼາຍບ່ອນຫຼາຍທີ່ ພີ່ນ້ອງ. ມາເບິ່ງ ເຄັ່ງເສື້ອຜ້າໜ້າແພ ພີ່ນ້ອງເອີຍ ບໍ່ເປັນຕາເອົາ ນີ້ກໍເນາະ ປຽກເບິດ ອ່າງເບິດທີ່ເບິດແດນພຸ້ນ ໄຫຼເຂົ້າເສື້ອຜ້າໜ້າແພ ໄຫຼເຂົ້າໄປທົ່ວທີບທົ່ວແດນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ທາງສາວນວນກໍໄດ້ເນາະ ປຽກເບິດທີ່ເບິດແດນ ພີ່ນ້ອງເອີຍ ທີ່ມັນຢູ່ມັນນອນນີ້ເນາະ ປຽກເບິດນີ້ ປາດ ພີ່ນ້ອງເອີຍ ພຸ້ນ ເອົາມືກວາດອອກນ້ຳກໍໄດ້ ເບື້ອງໜຶ່ງຈັບກ້ອງ ເບື້ອງໜຶ່ງເອົາມືກວາດເນາະ ວ່າຊິເອົາຜ້າມາຊຸບ ແລ້ວກະໄມ້ຖູໆ ພີ່ນ້ອງເອີຍ ບໍ່ໄດ້ແບບນີ້ເນາະ ອັ່ງໄຫຼໄປເລີຍ ພີ່ນ້ອງເອີຍ. ເພາະວ່າຝົນຕົກລົງມາ ມັນກໍບໍ່ໄດ້ໄປທາງໃດເນາະ ພີ່ນ້ອງເນາະ ກໍຢູ່ສະຖານທີ່ນີ້ລະ ຕ້ອງກວາດ ຕ້ອງເຊັດ ຕ້ອງຖູ ບໍ່ນັ້ນບໍ່ແຫ້ງ ພີ່ນ້ອງເອີຍ ຫຼາຍແຮງອີ່ຫຼີ. ໂອ້ ໂອ້ ດຽວຊິພາອອກໄປເບິ່ງອາກາດ ຝົນຕົກຝົນລິນ ພີ່ນ້ອງເອີຍເນາະ ວ່າແຮງວ່າຊ້າສ່ຳໃດ. ໂອ້ ນີ້ລະ ພີ່ນ້ອງເນາະ ຄວາມແຮງຂອງຝົນ ຊິປະມານນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຈັ່ງໃດກໍຊິເຂົ້າໄປເກັບໄປມ້ຽນ ໄປຖູໄປເຊັດພາຍໃນກ່ອນບາດນີ້ເນາະ ເພາະວ່າຕອນນີ້ກໍຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ວ່າຝົນຕົກແຮງຕົກຄ່ອຍສ່ຳໃດ ພີ່ນ້ອງເອີຍ. ດຽວກໍຊິເກັບຊິມ້ຽນພາຍໃນບາດນີ້ເນາະ ໄປຖູໄປເຊັດກ່ອນ ພີ່ນ້ອງເອີຍ ບໍ່ໄຫວແລ້ວເນາະ ທາງສາວນວນກໍໄດ້ ຊິແກ້ໄຂຫຼັງຄາແນວໃດບາດນີ້ ໄປໃຫ້ຈ້າງຊ່າງເພິ່ນມາເຮັດມາທຳໃຫ້ແລ້ວກໍຍັງບໍ່ລອດນີ້ ພີ່ນ້ອງເອີຍ ຊິວ່າຈັ່ງໃດເນາະ. ນີ້ກໍບໍ່ເປັນຕາຢູ່ຕາກິນ ພີ່ນ້ອງເອີຍເນາະ ນີ້ກໍຄືເຊຍໜ້າບ້ານເນາະ ກໍຮົ່ວຄືກັນ ພີ່ນ້ອງເອີຍ. ບໍ່ວ່າພາຍໃນພາຍນອກ ຮົ່ວເບິດທີບເບິດແດນເນາະ ນີ້ຍາວຢຽດເລີຍ ພີ່ນ້ອງເອີຍ ນີ້ກະ ເຂົ້າມາຖູມາເຊັດບາດນີ້ ເພາະວ່າມັນບໍ່ແຫ້ງ ພີ່ນ້ອງເອີຍ ຕ້ອງເຊັດຕ້ອງຖູເນາະ. ສາຍໄຟນີ້ບໍ່ມີໄຟເດີເນາະ ດຽວຊິວ່າ ໂອ້ຍ ສາຍໄຟຄືບໍ່ເກັບບໍ່ມ້ຽນ ສາວນວນ ບໍ່ມີໄຟ ພີ່ນ້ອງເອີຍ ຄືວ່າບໍ່ໄດ້ສຽບຫັ້ນລະເນາະ ວ່າທຳມະຊາດ ແລ້ວກະເຮົາກະວ່າຈະສຽບ ເຮົາກະສຽບອອກມາເນາະ. ຕອນນີ້ກະທາງສາວນວນກະຊິຖູຊິເຊັດແຖວນີ້ລະ ພີ່ນ້ອງເອີຍ. ເຮືອນຊານລານແປ້ນກໍຄືຊິຮົກແດ່ໜ້ອຍໜຶ່ງ ພີ່ນ້ອງເອີຍ ສະຖານທີ່ກໍເນາະ ເພາະວ່າບໍ່ມີຕູ້ມີຫຍັງເກັບມ້ຽນ ແລະ ເຄື່ອງຂອງຂອງໃຊ້ເນາະ ຕ່າງໆ ພີ່ນ້ອງເອີຍ. ໂອ້ ຢົດນ້ຳເນາະ ບໍ່ໄຫວ ທາງສາວນວນກໍໄດ້ ໂອ້ ຕ້ອງມີຖັງ ແລ້ວກໍມາບີບມາຄັ້ນອອກ ພີ່ນ້ອງເອີຍ. ແຕ່ວ່າທາງສາວນວນກໍຊິຖູ ແລ້ວກໍຍູ້ ຍູ້ອອກເທື່ອເລັກເທື່ອນ້ອຍຫັ້ນລະເນາະ ວ່ານ້ຳມັນກໍດຳນະ ນ້ຳເປື້ອນ ນ້ຳຫຍັງ ຂີ້ຝຸ່ນຫຍັງຕົກລົງມາແຕ່ຫຼັງຄາພຸ້ນລະ ພີ່ນ້ອງເອີຍ. ບໍ່ເປັນຕາຢູ່ຕາກິນເນາະ. ກໍຊິປະມານນີ້ ພີ່ນ້ອງເອີຍ. ດຽວທາງສາວນວນກໍຊິພາໄປເບິ່ງທາງເຮືອນຄົວ ພີ່ນ້ອງເນາະ ຫຼັງຈາກເຮັດຮຽບຮ້ອຍແລ້ວ ພີ່ນ້ອງເອີຍ. ຊິຮົ່ວບໍ່ເນາະ ນີ້ ພີ່ນ້ອງເອີຍ ພະຄືກັນ ພີ່ນ້ອງເອີຍ ຜູ້ ປຽກເບິດຊ່ອງເລາະຊ່ອງລົມເນາະ ນີ້ ເບິດທີບເບິດແດນ ທັງຝົນຕົກຟ້າຮ້ອງ ພີ່ນ້ອງເອີຍ. ບໍລິເວນເຮືອນຄົວນີ້ກໍເນາະ ພະເຂົ້າທາງປະຕູໃຫຍ່ ປະຕູຢ້ຽມ ພີ່ນ້ອງເອີຍ ກໍບໍ່ເປັນຕາເອົາຄືກັນ ພີ່ນ້ອງເນາະ. ແຕ່ວ່າຍັງດີພະເຂົ້າທາງປະຕູ ດີກວ່າຮົ່ວຫຼັງຄາລົງມາ ພີ່ນ້ອງເອີຍ ເນາະ. ໜ້າຝົນກໍຊິລຳບາກແດ່ໜ້ອຍໜຶ່ງ ພີ່ນ້ອງ. ມາເລາະເບິ່ງກັບນ້ອງຈິກເພິ່ນ ພີ່ນ້ອງເອີຍເນາະ. ກໍຊິມາເບິ່ງຂ້າງນີ້ຂ້າງນັ້ນ ປະຕູທາງນີ້ແມ່ນບໍ່ປຽກເນາະ ພີ່ນ້ອງເນາະ ເພາະວ່າຝົນບໍ່ໄດ້ສະໄດ້ພະເຂົ້າ ພີ່ນ້ອງ. ແລ້ວກໍຊິເບິ່ງທາງຫຼັງຄາເນາະ ທາງຈອມພຸ້ນລະ ນີ້ ວ່າຮົ່ວບໍ່ ຮົ່ວ ພີ່ນ້ອງເນາະ ຈຸດດຳໆ ນ້ຳໄມ້ຫັ້ນລະ ຄືຮົ່ວສະເຂົ້າທາງຫຼົບ ພີ່ນ້ອງເນາະ ຈອມເຮືອນເນາະ ປຽກ. ອັນນີ້ກໍຕ້ອງໃຫ້ຊ່າງເພິ່ນຂຶ້ນໄປແກ້ ຫຼືວ່າຕັດສັງກະສີເຂົ້າກັບຮ່ອງມັນ ພີ່ນ້ອງເອີຍ. ແຕ່ກະບໍ່ຮູ້ເນາະ ບໍ່ຟັນທົງປານໃດວ່າຊິແກ້ໄຂໄດ້ບໍ່ ກະຄ່ອຍເບິ່ງຄ່ອຍຊົມໄປເລື້ອຍໆເນາະ ວ່າບ້ານສາວນວນມັນຊິເປັນແບບໃດ ພີ່ນ້ອງ ພີ່ນ້ອງເນາະ. ຝົນເພິ່ງຢຸດ ພີ່ນ້ອງເອີຍ ຈົນຄ້າຍຄ່ຳລົງແລງເນາະ. ໂອ້ ນ້ຳກໍຫົ້ງ ໂທ້ ນີ້ກໍທາງສາວນວນກໍວ່າຊິເອົາດິນມາເສີມຢູ່ ພີ່ນ້ອງເອີຍ ໜ້າປະຕູເນາະ ນ້ຳຫົ້ງ. ພໍ່ແມ່ພີ່ນ້ອງເອີຍເນາະ ເມື່ອມາເຫັນສະພາບເຮືອນຊານຂອງຕົວເອງແລ້ວກະເມື່ອຍມົກເມື່ອຍໃຈ ທາງສາວນວນກໍໄດ້ເນາະ. ທີແລກກໍອຸ່ນໃຈ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າໃຫ້ທາງຊ່າງເພິ່ນມາເບິ່ງໃຫ້ ພໍ່ແມ່ພີ່ນ້ອງເອີຍ ຈາກເປັນຕະປູເນາະ ຖອນອອກ ປ່ຽນເປັນນັອດ ພໍ່ແມ່ພີ່ນ້ອງເອີຍ. ແຕ່ມື້ນີ້ກໍ ໂອ້ຍ ຝົນຕົກ ເຫັນພໍດີ ພໍ່ແມ່ພີ່ນ້ອງເອີຍເນາະ ກໍຄືແບບວ່າຍິ່ງໜັກກວ່າເກົ່າ ພໍ່ແມ່ພີ່ນ້ອງເອີຍ ຮົ່ວເບິດເນາະ ປຽກໜັກກວ່າເກົ່າເລີຍ ໄປຕາມເລີບໄມ້ ພໍ່ແມ່ພີ່ນ້ອງເອີຍ ຍາວໆໆ ແບບວ່າແຮງຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ ແຮງຫຼາຍ. ໂອ້ໂຫ ໄມ້ໄກ່ ພໍ່ແມ່ພີ່ນ້ອງເອີຍ ປຽກຕົວຈະຢອດເນາະ. ເຮືອນຄົວກະຮົ່ວ ພໍ່ແມ່ພີ່ນ້ອງເອີຍ ກະຮົ່ວຫຼົບເນາະ ໄປໃຊ້ທາງຊ່າງເພິ່ນຕັດສັງກະສີ ເພາະວ່າຝົນຟ້າຝົນຫຍັງກະເຂົ້າທາງຫຼົບຫັ້ນລະ ພໍ່ແມ່ພີ່ນ້ອງເອີຍ. ກະຈັກຊິວ່າຈັ່ງໃດມານີ້ ທາງສາວນວນກໍໄດ້ເນາະ ກໍຄືຈ້າງທາງຊ່າງ ກໍຄືຈ້າງແບບວ່າເວົ້າງ່າຍໆຕົງໆເນາະ ກໍແບບວ່າເສຍເງິນຊື່ໆ ພໍ່ແມ່ພີ່ນ້ອງເອີຍ ກໍແບບວ່າແກ້ໄຂຫຍັງບໍ່ໄດ້ເນາະ ຈັກຊິວ່າຈັ່ງໃດ ຈັກຊິເຮັດຈັ່ງໃດຕໍ່ ພໍ່ແມ່ພີ່ນ້ອງເອີຍ. ຮົ່ວຢູ່ທາງພື້ນເນາະ ທາງສາວນວນກໍຊິໝາຍໄວ້ຈຸດໄວ້ ກໍໝາຍໄວ້ກໍໄດ້ຢູ່ເນາະ ເຮົາຊິເອົາເພີດ ຫຼືວ່າໄມ້ເຮົາຂີດໄວ້ກໍໄດ້ຢູ່ ແຕ່ວ່າທາງຊ່າງເພິ່ນວ່າມາເບິ່ງເທິງຫຼັງຄາພີ້ ມັນກໍຊິເບິ່ງບໍ່ເຫັນເບິ່ງບໍ່ອອກ ພໍ່ແມ່ພີ່ນ້ອງເອີຍ ກໍບໍ່ຮູ້ວ່າຈຸດໃດອີກເນາະ ກໍລຳບາກຢູ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທັງລົມທັງຝົນເນາະ ກໍຖືວ່າ ໂອ້ ແຮງຢູ່ ພໍ່ແມ່ພີ່ນ້ອງເອີຍ ກໍເລີຍແບບເຫັນຈຸດເພິ່ນຮົ່ວເນາະ ທີ່ວ່າຊ່າງເພິ່ນປ່ຽນສັງກະສີທາງໜ້າ ແລ້ວກໍທາງຫຼັງນະ ປ່ຽນໄດ້ຈັກເຄິ່ງໜຶ່ງແລ້ວ ພໍ່ແມ່ພີ່ນ້ອງເອີຍ ແຕ່ກໍຍັງຮົ່ວຢູ່ຄືເກົ່າເນາະ. ທາງສາວນວນກໍບໍ່ຮູ້ວ່າກໍລະນີເປັນຫຍັງ ພໍ່ແມ່ພີ່ນ້ອງເອີຍເນາະ. ກໍຊິປະມານນີ້ລະ ພໍ່ແມ່ພີ່ນ້ອງເອີຍ ບໍ່ເວົ້າຫຼາຍ ທາງສາວນວນກໍຊິໄດ້ຂໍຈົບຄລິບກ່ອນເດີ ບາດນີ້ ພໍ່ແມ່ພີ່ນ້ອງເອີຍ ໃກ້ຄ່ຳລົງແລງແລ້ວ ໄປຫາໜຶ້ງເຂົ້າໜຶ້ງນ້ຳກ່ອນ ບາດນີ້. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.